ພີ່ນ້ອງ ມື້ນີ້ສາວສຸມນີກ່ຽວເຂົ້າ ຮັບຈ້າງຄົນກ່ຽວເຂົ້າ ເຮົາກໍຕ້ອງເຮັດແກງໄກ່ໃສ່ໝາກຜັກສູ່ພີ່ນ້ອງກິນເດີ ພີ່ນ້ອງຈ້າ. ມື້ນີ້ ໂອ້ຍ ເບິ່ງຫັ້ນ ອັນນີ້ມາຄົນໃຫ້ພີ່ນ້ອງເບິ່ງກ່ອນ. ປາດໂທ້ ໂອ້ ປາດ ພີ່ນ້ອງ ໂອ້ ໄກ່ສອງໂຕຈ້າ. ຕອນນີ້ແມ່ນີກຳລັງເຮັດກິນສູ່ລູກໆຄົນງານກິນ. ແຊບ. ນີ້ແນວໃສ່ເຮົາ ໝາກຜັກເຕັມກະໂຕກ ໝາກຜັກສອງໜ່ວຍ ໄກ່ສອງໂຕ ເປັນໄປໄດ້ຕ້ອງໝາກຜັກສາມ ພີ່ນ້ອງເອີຍ. ແລ້ວກະຜັກອີ່ຕູ່ ແລ້ວກະຕົ້ນຫອມ ແລ້ວກະຈະມີຂົ້ວອັນນີ້ພ້ອມ ຊິຂົ້ວໃສ່ຜັກກະຫຼ່ຳ ອັນນີ້ຢ້ານບໍ່ອີ່ມ ຂົ້ວໝູ ພີ່ນ້ອງເອີຍ. ກາບສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີທຸກໝ່ອງທຸກບ່ອນທຸກທີ່ ທາງໃດແດ່ກ່ຽວເຂົ້າ ພີ່ນ້ອງເອີຍ ກ່ຽວເຂົ້າດໍ ນາສາວສຸມນີນະ ກ່ຽວເຂົ້າດໍ ພີ່ນ້ອງເອີຍ ເຂົ້ານາຫົກໄຮ່ນະ. ຕອນນີ້ເຮົາກໍຈະມາເຮັດກິນສູ່ຄົນງານກິນ ພີ່ນ້ອງ. ຕອນນີ້ໄກ່ເຮົາກໍໄດ້ທີ່ແລ້ວ ເຮົາກໍຈະເອົາໝາກຜັກລົງຈ້າ ເອົາໝາກຜັກລົງໄປ ກໍຊິມີເມນູຕຳບັກຫຸ່ງແດ່ ແກງໄກ່ໃສ່ໝາກຜັກ ພີ່ນ້ອງ ໄກ່ສອງໂຕ ແລ້ວກໍຈະມີຂົ້ວໝູ. ຄົນງານເຮົາກໍປະມານ ຕອນນີ້ປະມານ10 ປາຍຄົນ ພີ່ນ້ອງເອີຍ 10 ກວ່າຄົນ 10 ປາຍ 10 20 ທັງເດັກນ້ອຍພຸ້ນລະ. ແຕກສຸດໆ ພີ່ນ້ອງເອີຍ ເພາະວ່າມີແຕ່ຄົນຕົວເອງ ພີ່ນ້ອງຕົວເອງມາຊ່ອຍ ແລ້ວກໍຊຸມແມ່ດາວແມ່ເປີ້ນແດ່ ເບິດຄອບຄົວ ລູກຫຼານ ນ້ອງດາວ ນ້ອງດາວແມ່ລ້ຽງດ່ຽວ ນ້ອງສາວດາວກໍມາ ນ້ອງໄຜ່ເງິນ ຄົນຕົວເອງ. ຫຶ 9 ແລ້ວໄດ໋ ຈັ່ງວ່າຍັງ ເຮົາກໍໄດ້ໄຮ່ໜຶ່ງບໍ ໄຮ່ລະຊົ່ວໂມງ ເຮົາກໍໄດ້ນາໄຮ່ໜຶ່ງ ພີ່ນ້ອງເອີຍ ຄົນງານເຮົາກ່ຽວ. ຊິເຫັນບໍ່ພີ່ນ້ອງເອີຍ ຈັກຄ່າອີ່ຫຍັງ ບໍ່ເຫັນຮອດສາວສຸມນີຊ້ຳ. ມາພີ່ນ້ອງ ຕອນນີ້ກໍໄດ້ເອົາໝາກຜັກລົງໄປເນາະ ແລ້ວກໍຊິມາໝັກໝູ ໝັກເນື້ອໝູ ຊິເຮັດຂົ້ວໃສ່ຜັກເອົາ. ໃສ່ຕົ້ນຜັກຊີດ້ວຍ ໃສ່ຮາກຜັກຊີດ້ວຍ. ໃບມະກີຫູດ ສີກຈັກໜ້ອຍກ່ອນ. ຈັກໜ້ອຍຊິໃຫ້ໄປເບິ່ງອັນຄົນກ່ຽວເຂົ້ານຳພີ່ນ້ອງ. ດຽວສາວສຸມນີເຮັດກິນກ່ອນ. ຫາກໍໄດ້ນາໄຮ່ໜຶ່ງພີ່ນ້ອງຈ້າ ໄຮ່ໜຶ່ງກໍແບບມັນຊິໄຮ່ໃດກໍບໍ່ກ່ຽວບໍ່ເບິດດອກພີ່ນ້ອງເອີຍ ມັນຊິເຫຼືອງ ມັນຊິຂຽວ ມີເຫຼືອງມີຂຽວ ມີສອງລະບົບ. ຄັນເຮົາບໍ່ກ່ຽວພັດ ໂຕທີ່ເຫຼືອງກ່ອນແກ່ກ່ອນນະພັດຊິງ່ອຍຫັ້ນເດ້ພີ່ນ້ອງ ເຮົາກໍເລີຍຕ້ອງ ເດັກໆກໍເຕັມຢູ່ ກໍເລີຍຕ້ອງກ່ຽວ. ຄັນວ່າຊິມາລໍອີກ ສົມມຸດວ່າລົງມືວັນພະຫັດເດ້ ຊິໄດ້ລໍວັນພະຫັດໜ້າອີກ ເພື່ອຊິຮອດວັນພະຫັດກໍຊິງ່ອຍຊະ. ໃສ່ຜົງຊູລົດນົວໆນະຮະ ທຳເມນູນົວ ທຽມໃສ່ນຳພີ່ນ້ອງ ຊິໃສ່ກະທຽມພີ່ນ້ອງ ຫົວໝູ ຮູ້ສຶກວ່າຊິແຊບໆ ຕຳກະທຽມໃສ່ຂົ້ວໝູ ບໍ່ແມ່ນຜັດດອກ ແຕ່ວ່າຂົ້ວ ຂົ້ວໃສ່. ເອົ້າ ມົດພັດມາແຕ່ໃສ ແດງໄຟ. ເອົາມີດເອົາອອກແຕ່ກັນຕິລະ ໂຕເປັນຜູ້ໃຫຍ່ນະ ກັນ ມີດນະເອົາມາພີ້ ມາໃຫ້ແມ່ນີພີ້. ບໍ່ ບໍ່ຕ້ອງພານ້ອງເຮັດ. ຍິນບໍ່? ແມ່ບອກນະ ເອົາມີດມາ. ຢ່າມັນຖືກຫົວສູນັ້ນເນາະ. ປາກປຽກນຳເດັກເລັກພີ່ນ້ອງເອີຍ ປາກປຽກນຳເດັກນ້ອຍ. ປາກປຽກນຳລູກນຳຫຼານ. ໝົດຫຼືຍັງ? ຊິມາໃສ່ອັນ ຊອຍບາງໆລົງໄປ ສະຫຼຽງຈັກໜ້ອຍ. ພໍມັນຫອມໆ ໃບຜັກບົ່ວແລ້ວ ແລ້ວເຮົາຈັ່ງໃສ່. ແນ່ ແນ່ ໃຜເປັນຫຍັງບາດນີ້ນະ? ອ້າຍເທບ ເບິ່ງນ້ອງແນ່ ມັນລຸງລະເປັນຫຍັງ? ໂອ້ຍ ອຸກອັ່ງນຳລູກນຳຫຼານນີ້ເດ້. ກຳລັງຂົ້ວໝູຈ້ະພີ່ນ້ອງຕອນນີ້ ເດັກໆກຳລັງກິນເຂົ້າ ສຸກແລ້ວເດ້ພີ່ນ້ອງ. ປາດ ພາກັນກິນເຂົ້າແລ້ວທາງນີ້. ສະບາຍດີປ້າລຸງກ່ອນເລີຍລູກ. ສະບາຍດີປ້າລຸງ. ນ້ອງມະນາວ. ສະບາຍດີປ້າລຸງ. ວ້າວ ນັ່ງງາມໆລູກ ກິນເຂົ້ານະ ນັ່ງງາມໆ. ຕອນນີ້ແມ່ນີກໍເຮັດໄປແລ້ວສອງຢ່າງຈ້ະພີ່ນ້ອງ ແລ້ວກໍຕຳບັກຫຸ່ງກໍພັກໄວ້ຮຽບຮ້ອຍແລ້ວ ແລ້ວກໍຊິມາໜຶ້ງເຂົ້າພີ່ນ້ອງບາດນີ້. ດຽວໜຶ້ງເຂົ້າ ຄາວຮອດເຂົ້າໄວ້ ຊິພາພີ່ນ້ອງລົງໄປເບິ່ງວ່າກ່ຽວເຂົ້າໄດ້ສ່ຳໃດແລ້ວ. ມາປິດໄວ້. ແມ່ອອກກຳລັງກາຍມື້ນີ້ ໂອ້ ຄຸນແມ່ກ່ຽວເຂົ້າພີ່ນ້ອງເອີຍ. ເຊົາເມື່ອຍ ເມື່ອຍແລ້ວກໍພັກແມ່ເອີຍ. ກ່ຽວຫາກໍໄດ້ສອງໄຮ່ ບໍ່ສອງຊ້ຳພີ່ນ້ອງເອີຍ ໄຮ່ໃດກໍບໍ່ແລ້ວ ໄຮ່ນີ້ກໍຍັງຫຼາຍເຕີບ ໄຮ່ເທິງ ໂຮມຕໍ່ກັນນະໄດ້ ຢູ່ ຍັງເປັນໄຮ່ ສອງໄຮ່ພຸ້ນບໍ? ເອີ ໂຮມກັນນະໄດ້ສອງໄຮ່. ປາດ ມັນຍັງບໍ່ໄດ້ແຕ່ລະໝ່ອງ ນັ້ນແຫຼະ ຍັງບໍ່ໄດ້ແຕ່ທາງກາງມັນພີ່ນ້ອງເອີຍ. ກ່ຽວແຕ່ທາງກາງ ນະ ຍັງ ມັນຈະໄດ້ແກ່ກ່ອນເຂົາກ່ອນ. ຄັນຊິຖ້າໂຕຄອກ ບັດທາງກາງນະ ຄືແນວນີ້ແຫຼະນີ້ນະ ງ່ອຍເບິດເລີຍແມ່. ງ່ອຍເບິດ. ໄຮ່ນີ້ແຮ່ງແກ່ຄັກ. ເບິ່ງ ຊິໃຫ້ເບິ່ງກ່ອນພີ່ນ້ອງຈ້າ ເບິ່ງແດ່ເດັກໆນະ ເປັນປຸ້ມ. ໄຮ່ນີ້ກໍບໍ່ແລ້ວພີ່ນ້ອງຈ້າ ໄຮ່ນີ້ກໍບໍ່ແລ້ວ. ເອົາ ເອົາເຂົ້າ 11 ດໍມາໃຊ້ບາດນີ້ ເອົາເຂົ້າ 11 ດໍມາໃຊ້ບາດນີ້. ນັ້ນສຸກກະນັ້ນ ສຸກກະດອກກະເດຍ ທໍ່ກ້ອນບ້ານກ້ອນເມືອງໄດ໋ອັນນີ້ນະ. ໄຮ່ນີ້ໄປແຮ່ງຍັງຫຼາຍບໍ? ເອົາໂລດສ່ຳນັ້ນນະ. ໝ່ອງອີ່ພໍ່ນະ ໂຕໃດເປັນຮວງເຫຼືອງແດ່ລະກະຫຸ້ມໄປໂລດ ເຈາະເຂົ້າໄປ ຈົ່ງໄວ້ແຕ່ໂຕຂຽວອີ່ຫຼີ. ເອົາ ລືມເອົານ້ຳລົງມາ. ຢ່າງແລ້ວໄຮ່ນີ້ລະຂຶ້ນໄຮ່ເທິງເນາະ ຂຶ້ນໄຮ່ແຄມຖຽງເນາະ ແລ້ວໄຮ່ນີ້ລະຂຶ້ນໄຮ່ແຄມຖຽງເນາະ. ຮະ ຊິເອົາຂຶ້ນເລີຍບໍ່? ແລ້ວແຕ່ ແນວໃດມັນກໍເບິດຢູ່ແລ້ວ. ນີ້ນະ ມັນເປັນແບບຂຽວແບບອັນເຫຼືອງຫັ້ນນະພີ່ນ້ອງເອີຍ. ເຂົ້າກໍໄດ້ ເຂົ້າແກ່ບໍ່ສະເໝີ ຍັງຂຽວຢູ່. ນັ້ນແກ່ ນັ້ນແກ່. ຄັນວັນພະຫັດໜ້າຫາກຊິອັນນັ້ນຢູ່ ວັນພະຫັດໜ້ານະ. ນີ້ນະ ຍັງຂຽວຢູ່. ນ້ອງດາວກໍມາພີ່ນ້ອງເອີຍ. ສະບາຍດີຈ້າ. ປິດອີ່ມົງອີ່ເມົາ ເພິ່ນໃສ່ສີແດງ ມີສີແດງຄືກັນກັບເອື້ອຍບໍ່ດຽວນີ້ນະ. ຄົນງານເຮົາເຂົ້າຮົ່ມ ຈະເປັນຊໍໄວ້ ຊໍຈ່າຍເງິນ. ໄຮ່ໃດກໍບໍ່ແລ້ວ ກ່ຽວເຂົ້າບໍ່ແລ້ວນະ ເຈ້ແມ່ຈ່າຍເງິນນະ. ເຮັດແກງໄກ່ ບໍ່ແລ້ວຈັກໄຮ່ ບໍ່ແລ້ວຈັກໄຮ່. ບາດນີ້ແລ້ວ ຊິບໍ່ໄດ້ເງິນຄ່າແຮງ ກ່ຽວເຂົ້າບໍ່ແລ້ວ. ນ້ອງດາວກ່ຽວເຂົ້າບໍ່ແລ້ວ. ມັນບໍ່ແກ່. ສຸກແດ່ ສຸກໃດກໍເອົາຫັ້ນນະ ຂອງເຮົາກໍໄດ້ຫັ້ນນະ. ເອົາໄວ້ແຕ່ໂຕຂຽວອີ່ຫຼີນະ. ສ່ຳໃດສ່ຳໜຶ່ງກໍເກາະໄປໂລດ. ມັນຍັງຂຽວແຮງບໍ່ທາງນະ ໝ່ອງອັນແມ່ດາວນະ? ຍັງໄດ້ກ່ຽວໄດ້ເບິດຢູ່ບໍ່ຈັກ ອັນນັ້ນບໍ່ແກ່ບໍ່ນັ້ນນະ ຂ້າງໄຮ່ນານະ ເຫງົາມັນຍັງຂຽວບໍ່? ໂອ້ຍ ປານນັ້ນນະ ຈ້າງຄົນມາກ່ຽວ ພີ່ນ້ອງເອີຍ. ເຂົ້າບໍ່ແກ່ກໍຈ້າງຄົນມາກ່ຽວ. ມັນບໍ່ແກ່ແຕ່ໝ່ອງເປັນອັນແນວນີ້ແຫຼະ ນີ້ນະ ຂອງມັນ ມັນຖອກນຳຫຼັງເລາະຂອກຫັ້ນນະ. ໝ່ອງມັນຖອກນຳຫຼັງນຳຫຍັງ ແຕ່ລະໄຮ່ນະ ມັນກໍຊິບໍ່ແລ້ວຈັກໄຮ່ ແຕ່ວ່າມັນເຫຼືອງແດ່ກະ ໂຕໃດພໍມັນແບບວ່າອັນນັ້ນກໍເອົາແລ້ວແຫຼະ. ໂຕນີ້ເດ້ຊະ ບໍ່ພໍເອົາບໍ່? ອັນນີ້ນະ ບໍ່ກ່ຽວບໍ່? ຫຶ? ອັນນີ້ນະ ກ່ຽວໂລດໂຕນີ້ນະ. ຄືຍັງຫຼາຍແທ້ພໍ່ ມັນພໍ ມັນແລ້ງໄດ໋ນີ້ນະ ພີ່ນ້ອງເອີຍ ກໍມັນຊິເປັນແບບນີ້ນະ ມັນແລ້ງຫັ້ນເດ້ ມັນເປັນແລ້ງນັ້ນ ແລ້ວບັດນີ້ນັ້ນ ມ້ວນທີ່ມັນຂຽວໆນີ້ນະ ມັນນັ້ນຫາກັບນັ້ນນຳຫຼັງ. ສຸກລວດ ເຂົ້າ 11 ນະ. ເຂົ້າອັນນີ້ພັດເປັນແນວນີ້ ຍັງຂຽວຢູ່ພີ່ນ້ອງ ໝ່ອງນີ້ ໝ່ອງຂຽວໝ່ອງເຫຼືອງ. ຄັນອັນນັ້ນວັນພະຫັດໜ້າຫາກພໍດີເບິດເນາະແມ່ ວັນພະຫັດໜ້ານະພໍດີເບິດ. ວັນພະຫັດໜ້ານະພໍດີ ບັດໝໍກາງຕິຊິງ່ອຍ ແມ່ນຊະບໍ່? ແຫ້ງເບິດແລ້ວວ່າ ໝູ່ແລ້ວ. ຮະ? ເຮົາກໍຊິໄປບັນເທີງເນາະເວີຍ ເຂົາແລ້ວບ້ານເຮົາກໍດີ. ກ່ຽວອອກມັນເບົາບາງ ເຮົາຈັກເລັກຈັກໜ້ອຍ ຊ່ອຍກັນໄປນຳບັດນີ້. ບໍ່ແລ້ວເຮົາກໍເລັມເອົາແຕ່ລະໄຮ່ ມັນກໍ ມັນບໍ່ແກ່ພີ່ນ້ອງເອີຍ ມັນເປັນເຫີມ ມັນເປັນເຂົ້າເຫີມ ເຂົ້າເຫີມ ມັນກໍຊິຊ້ຳກັນກັບເຂົ້າອີ່ແມ່ຫັ້ນແຫຼະນີ້ ຍາຍດາວ ຖ້າເບິ່ງເດີ ເຂົ້າອີ່ແມ່ນະຊິສຸກກ່ອນນີ້. ແມ່ນ ຂອງໂຕກ່ຽວແລ້ວກໍຕໍ່ເລີຍ. ບໍ່ ອັນເຫັນຊ່ຳນີ້ນະບໍ່ໄດ້ສຸກງ່າຍ ງັນແຮງ ມີແຕ່ປູແລ້ວກໍນ້ຳໂລດ. ຫາກໍໄດ້ ໜ້າໄຮ່ໜຶ່ງ ສອງໄຮ່ ກ່ຽວໄດ້ແຫຼະສາມໄຮ່ ຫາກບໍ່ແລ້ວຈັກໄຮ່ ພີ່ນ້ອງເອີຍ ໄດ້ແຕ່ແຖວກາງມັນ. ເຂົ້ານະສຸກແຕ່ທາງກາງ ສາມໄຮ່ ຫາກບໍ່ແລ້ວສາມໄຮ່ ສຸກແຕ່ທາງກາງ ໄຮ່ໃດກໍສຸກທາງກາງ. ແລ້ວສາມໄຮ່ ຫາກບໍ່ແລ້ວສາມໄຮ່ ໂອເຄພີ່ນ້ອງ ດຽວສາວຊຸມກະໄດ້ຊິລົງຄລິບໃຫ້ເບິ່ງກ່ອນ ຝາກກົດໄລ ກົດແຊ ກົດຕິດຕາມເດີຈ້າ ເປັນກຳລັງແຮງໃຈຈ້າ. ກ່ຽວເຂົ້າແລ້ວ ເຮົາບໍ່ແລ້ວພີ່ນ້ອງເອີຍ ເຂົ້າບໍ່ສຸກ ໝ່ອງບໍ່ສຸກກໍບໍ່ສຸກ ໝ່ອງສຸກກໍຈົນກອບ ຈົນງ່ອຍ.